ດ້ ເອື້ອຍບໍ່ໄດ້ແມ່ນຊິ ຕ່າງຄົນຕ່າງຮັບບໍ່ໄດ້ເດ້ ເຮັດແບບໃດ? ຖາມມັນໂລດ ຄວາມໃນໆມັນຫຼັກໆເປັນມັນເບິດ ເອື້ອຍບໍ່ໄດ້ເປັນຫຍັງ. ອັນນີ້ຄັນວ່າເອື້ອຍຢາກໄດ້ນຳມັນ ເອື້ອຍບໍ່ຢາກໄດ້. ບໍ່ຢາກໄດ້ ເພາະວ່າມັນເປັນແບບນີ້ ແລະມັນວ່າເປັນຊື່ຂອງມັນ ມັນວ່າມັນເຮັດຖືກ ມັນຢາກໄດ້ຜູ້ດຽວແຫຼະ ແລະໃຫ້ມັນເອົາຜູ້ດຽວແຫຼະ. ຖ້າວ່າຊິໄລ່ເອື້ອຍໜີ ເອື້ອຍກໍບໍ່ມີບ່ອນໄປ ແລະໃຫ້ມັນຫັ້ນໄປປຸກໃຫ້ເອື້ອຍຢູ່ບ່ອນເກົ່າ ເອື້ອຍຊິຂໍໄປຢູ່ບ່ອນເກົ່າ ເອື້ອຍສະບາຍໃຈລະພໍ. ຂ້ອຍກໍບໍ່ຢາກເຫັນເຈົ້າເລີຍ ເຈົ້າເນລະຄຸນຫັ້ນນະ ແລ້ວຂ້ອຍກໍຊິບໍ່ເອົາຂອງທີ່ເຈົ້າຫາມານີ້ນະ. ຄວາມໝາຍວ່າ ເອົາສ່ຳນີ້ຊະ ຂ້ອຍບໍ່ຢາກເຫັນເຈົ້າເລີຍ ທີ່ດິນເຈົ້າຫາມາ ເຈົ້າອ້າງແລ້ວນີ້. ບ່າວບາງກະເຫັນແລ້ວກະເປັນຫ່ວງເດ້ພໍ່ແມ່ພີ່ນ້ອງ ເນາະ ຂອບໃຈເດີບ່າວບາງ ເພາະວ່າເພິ່ນກະຢູ່ນຳຫຼານ ພໍ່ແມ່ພີ່ນ້ອງ ຫຼານເຫຼັນໄປແນວນີ້ແຫຼະເນາະ ກະຢູ່ນຳຫຼານ ກິນຢູ່ນຳຫຼານເນາະ ບັດເຂົ້ານ້ຳນີ້ເພິ່ນໄດ້ຊື້ບໍ່ລຸງອ້າຍ? ຊື້. ໂອ້ ເພິ່ນໄດ້ຊື້ ຊື້ເຂົ້າໂລ ເຂົ້າກະປ໋ອງນີ້ແຫຼະ ຊື້ເຂົ້າໂລ ຊື້ເຂົ້າຖົງນີ້ແຫຼະກິນ. ໂດຍ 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 ໂດຍ. ມີເທົ່າໃດກໍຊື້ເທົ່ານັ້ນແຫຼະ. ອໍ ຫາໄດ້ເທົ່າໃດກໍຊື້ ຊື້ກໍມາປັນກັນກິນ. ໂດຍ. ສະບາຍດີພໍ່ແມ່ພີ່ນ້ອງເນາະ ສະຫວັດດີ FC ເບິດທຸກຄົນເດີພໍ່ແມ່ພີ່ນ້ອງເດີ. ກະບ່າວບາງຫັ້ນໄດ້ເຂົ້າໄປເຫັນຢູ່ໃນຊ່ອງ YouTube ຂອງບ່າວຕຽງ ກະບ່າວຕຽງ ບ່າວຫຼີ ແລ້ວກະຫຼາຍໆຄົນພໍ່ແມ່ພີ່ນ້ອງເນາະ. ກະພື້ນຖານນີ້ກະ FC ຂອງບ່າວຕຽງ ຫຼືວ່າບ່າວຫຼີ ກະທີ່ຮັບຊົມເບິ່ງຢູ່ໃນຂະນະນີ້ພໍ່ແມ່ພີ່ນ້ອງເນາະ ກະຄືບ່າວບາງຫັ້ນໄດ້ໄປເຫັນຄລິບຂອງລຸງອາດເນາະ ລຸງອາດ ພໍ່ແມ່ພີ່ນ້ອງ ກະຄືຊິຈື່ຈຳກັນໄດ້ເນາະ ຊື່ເພິ່ນວ່າລຸງອາດ ພໍ່ແມ່ພີ່ນ້ອງ. ເອົ້າ ເປັນຈັ່ງໃດກະເຮົາຊິເຂົ້າມາຖາມເພິ່ນເນາະ ແລ້ວກະມາຖາມເລື່ອງການເປັນຢູ່ຂອງເພິ່ນ ເປັນຈັ່ງໃດຈຶ່ງໄດ້ກັບມາຢູ່ພີ້ຫັ້ນນະ. ກະຫຼາຍໆຄົນກະອາດຊິຮູ້ຈັກເນາະ ບາງທີເຮົາກະຈະຜ່ານເລື່ອງນີ້ໄປເນາະ ເພາະວ່າບໍ່ຢາກຖາມລຸງເພິ່ນເນາະ ບາງທີເພິ່ນອາດຈະໃຊ້ຄວາມຄິດທີ່ຫຼາຍຫັ້ນນະ ແຕ່ວ່າບ່າວບາງບໍ່ຖາມເນາະ ບ່າວບາງຈະຜ່ານໄປປະມານນີ້ນະທຸກຄົນ. ແຕ່ບ່າວບາງຈະຖາມການເປັນຢູ່ໃນປັດຈຸບັນເລີຍ ພໍ່ແມ່ພີ່ນ້ອງເນາະ. ຫຼາຍໆຄົນກໍອາດຈະເຄີຍເຫັນໃນຊ່ອງ YouTube ຂອງອ້າຍໆເພິ່ນນະ ທີ່ເຂົ້າໄປຖ່າຍ ແລ້ວກະຈົນປັດຈຸບັນນີ້ເພິ່ນຢູ່ໃສ ໃຜຢາກຮູ້ກະມາຕິດຕາມເບິ່ງ ພໍ່ແມ່ພີ່ນ້ອງ. ສຳບາຍດີລຸງອາດ. ສະບາຍດີ ບ່າວຫຍັງນ້ອຍ ບ່າວບາງ. ສະບາຍດີເດີ ບ່າວບາງເດີ ໂດຍ ຍິນດີເດີທີ່ມາຢ້ຽມມາຢາມເດີ. ໂດຍ ອັນນີ້ຄືລຸງອາດເດີ ພໍ່ແມ່ພີ່ນ້ອງເດີ. ໂດຍ ກະຫຼາຍໆຄົນ ສະບາຍດີເດີ FC ທັງເກົ່າແລະໃໝ່ເດີ ທຸກທ່ານ ຜູ້ໃຫຍ່ທຸກທ່ານ. ໂດຍ ຂໍກາບສະບາຍດີທຸກທ່ານເດີ ຢູ່ດີມີແຮງກັນເບິດທຸກຄົນບໍ່ນໍ? ໂດຍ ກະຄືຊິຈື່ຈຳລຸງອາດໄດ້ເນາະ ພໍ່ແມ່ພີ່ນ້ອງ. ລຸງອາດນີ້ລະແມ່ນກົກເຄົ້າເຫງົ້າກໍ ລະແມ່ນຢູ່ບ້ານເລີ? ເອົາແຕ່ເກີດເລີຍເນາະ. ໂດຍ. ບ່ອນເກີດຢູ່ເຊໂນ. ໂອ້ ເພິ່ນຢູ່ບ້ານເຊໂນພຸ້ນເດ້. ແຕ່ວ່າພໍໄດ້ 7-8 ປີ 8 ປີ 9 ປີ 10 ປີນີ້ແຫຼະ ປະມານນີ້ແຫຼະ. ໂດຍ. ແລ້ວກໍມາຢູ່ບ້ານພໍ່ ບ້ານດອນແດງເຮົານີ້ນະ. ໂອ້ ບ້ານດອນແດງ ບ້ານເຫຼົ່າ ພໍ່ແມ່ພີ່ນ້ອງ. ໂດຍ ໂດຍ ເປັນຕົວນ້ອຍຢູ່ຫັ້ນ. ໂດຍ. ໂດຍ. ກໍເລີຍວ່າ ພໍ່ໃຫຍ່ແລ້ວກໍໄປສະພັດສະພອຍ ໄປຫາທຳງານທຳການຢູ່ກຸງເທບກຸງໄທໄປ. ໂອ້ ໄປໆມາໆ. ໂດຍ ໂດຍ. ພໍ່ລຸງອາດນີ້ເຄີຍໄປປະເທດໄທນຳບໍ່? ໄປຫັ້ນແຫຼະ ໄປຢູ່ເປັນເຄິ່ງຊີວິດພຸ້ນເດ້. ເຄິ່ງຊີວິດເລີຍ. ໂດຍ. ໂອ້ ຖືວ່າບໍ່ທຳມະດາໄດ້ປະສົບການຢູ່ທາງພຸ້ນເນາະ. ໂດຍ. ໃນການໄປເຮັດວຽກເຮັດງານ ພໍ່ແມ່ພີ່ນ້ອງ. ເນາະ ເລີ່ມເຂົ້າສູ່ປະເທດໄທນີ້ຕັ້ງແຕ່ຈັກປີລຸງອາດ? ປະມານ 21-22 ປີນີ້ແຫຼະ. ໂອ້ ຖືວ່າຕອນນັ້ນກະກຳລັງເປັນບ່າວເນາະ. ບໍ່ບ່າວແລ້ວ ຂ້າສ້າງຄອບຄົວແຕ່ອາຍຸ 19 ປີ. ໂອ້ ລຸງອາດມີຄອບຄົວແລ້ວ. ໂດຍ. ອໍ ໂດຍ ໂດຍ ໂດຍ. ແລ້ວກະລູກເມລຸງອາດໄດ້ສາຢູ່ທາງບ້ານເລີ? ກະບ້ານສະໜາມໄຊ ເຊໂນ. ອໍ ໂດຍ ໂດຍ. ກະຢູ່ກັນໄປ ແຕ່ຕາມພາສາເດັກນ້ອຍເຮົາກັນເນາະ ເພິ່ນເວົ້າເນາະ. ໂດຍ. ພໍໄປແລ້ວກໍໄປເລີຍນະ ຜູ້ຂ້າກໍໄດ້. ອໍ ມັນເປັນຄວາມຄິດຂອງຜູ້ຂ້າເອງເນາະ. ອໍ ໂດຍ ໂດຍ. ເອົ້າ ຈົນວ່າປັດຈຸບັນນີ້ເພິ່ນກະຂ້າມມາເລີຍເນາະ ພໍ່ແມ່ພີ່ນ້ອງ ກະຄືປັດຈຸບັນນີ້ເພິ່ນກະຢູ່ເມືອງຊົນພີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ໂດຍ. ກະຄືເຫັນຫຼາຍໆຊ່ອງທີ່ໄປຖ່າຍລຸງອາດເນາະ. ໂດຍ. ຫຼາຍຄົນ ພໍ່ແມ່ພີ່ນ້ອງ ມີແຕ່ຊ່ອງໃຫຍ່ໆ. ຕອນນີ້ກະຄືລຸງອາດມາຢູ່ທາງເມືອງຊົນພີ້ ກະເລີຍຮູ້ຂ່າວ ກະເລີຍເຮົາໄປຢ້ຽມຢາມລຸງອາດກ່ອນ ຈັ່ງຊີ້ນະ. ຂອບໃຈເດີ. ໂດຍ ໂດຍ. ລຸງອາດນີ້ແຫຼະແມ່ນມາຢູ່ເມືອງຊົນນີ້ຕັ້ງແຕ່ດົນແລ້ວບໍ່? ມາຕັ້ງແຕ່ປີໃໝ່ເລີຍເບົາ. ປີໃໝ່ເນາະ. ໂດຍ. ຊິຫຼັງປີໃໝ່ໜ້ອຍໜຶ່ງ ສອງສາມມື້ນີ້ແຫຼະ. ຫຼັງເດືອນ 12 ເນາະ. ໂດຍ ປີໃໝ່ເດືອນ 12 ນີ້ແຫຼະຫວາ? ປີໃໝ່ຫວ່າງຜ່ານມານີ້ ປີໃໝ່ສາກົນເຮົານີ້. ປີໃໝ່ສາກົນເດີ ພໍ່ແມ່ພີ່ນ້ອງເດີ. ແຕ່ວ່າມາຢູ່ພີ້ດີທີ່ສາ ລຸງອາດຢູ່ນຳເພິ່ນເລີ? ຢູ່ນຳຫຼານ. ໂອ້ ຢູ່ນຳຫຼານເນາະ. ຫຼານນີ້ຄືເປັນ ເປັນລູກຂອງເອື້ອຍ ຄືວ່າລູກເອື້ອຍ ລູກປ້າລູກລຸງ. ອໍ ລູກປ້າລູກລຸງເດີ ພໍ່ແມ່ພີ່ນ້ອງ. ເພິ່ນກະ ແຕ່ວ່າເພິ່ນວ່າເປັນຫຍັງຈັ່ງວ່າມາຢູ່ພີ້ ກະຜູ້ຂ້າກະຄຸກຄີຢູ່ພີ້ຕັ້ງແຕ່ນ້ອຍໆແລ້ວເນາະ. ອໍ ແຕ່ເກົ່າກະລຸງອາດກະເຄີຍມາຢູ່ພີ້ຢູ່ແລ້ວ ວ່າຊັ້ນເນາະ. ໂດຍ ຢູ່ໄດ້ຢູ່ນຳປ້ານຳລຸງຢູ່ແລ້ວ ເຮົາງ່າຍໆ. ອໍ ແຕ່ເກົ່າແຕ່ກີ້ກະຢູ່ນຳປ້ານຳລຸງ ຢູ່ບ້ານເຫຼົ່າເຮົານີ້ແຫຼະ ບ້ານເຫຼົ່າດົນແດງເຮົານີ້ແຫຼະ. ໂດຍ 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 ກະມີໄດ້ໃກ້ກັນເດ້ ມີໄດ້ໄກກັນເດ້ ພໍ່ແມ່ພີ່ນ້ອງ. ບ້ານຕາແລວ ບ້ານອັນເຫຼົ່າດົນແດງກະຄືກັນເນາະ. ໂດຍ ໂດຍ ມາຢູ່ພີ້ກະຖືວ່າແຕກຕ່າງຈາກຢູ່ພຸ້ນແນ່ເນາະ ລຸງອາດເນາະ. ເພາະວ່າຢູ່ພຸ້ນ ຖາມວ່າຢູ່ໃສສະບາຍໃຈກວ່າ? ຢູ່ພີ້ແຫຼະສະບາຍໃຈ. ໂອ້ ຢູ່ພີ້ສະບາຍໃຈກວ່າ. ໂດຍ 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 ກະມັນຂຶ້ນກັບຄວາມສະບາຍໃຈເນາະ. ຢູ່ໃສກະຢູ່ໄດ້ແມ່ນບໍ່? ຢູ່ໃສກະຢູ່ໄດ້ ຄັນສະບາຍໃຈເຮົາ. ໂດຍ ໂດຍ ຄືຄຳຄົມ ຫຼືວ່າສຸພາສິດເພິ່ນວ່າ ຂັບທີ່ຢູ່ໄດ້ ຂັບໃຈຢູ່ຍາກຫັ້ນເນາະ. ໂດຍ ແຕ່ກະປະສົບການຂອງລຸງອາດນີ້ ຄືຊິ ແຕ່ເກົ່ານີ້ ໂອ້ຍ ເຮັດວຽກນີ້ຄືຊິສົມຄວນຢູ່ເດ້ນີ້ ເບິ່ງກ້າມເປັນມັດເປັນມັດເລີຍ. ແລ້ວມາຄິດເບິ່ງແລ້ວນະ ເວົ້າວ່າ ໂດຍ ທີ່ວ່າເປັນສັ້ນເປັນເສັ້ນ ເສຍເສັ້ນສຽງ ສົງໄສເຮັດວຽກໜັກ. ອໍ ເຮັດວຽກໜັກ. ແຕ່ກີ້ນີ້ຖືວ່າລຸຍວຽກໜັກສົມຄວນ. ໂອ້ຍ ແບກກະສອບເຂົ້າສານ ລົງເຮືອ ລົງປະມົງ ເພື່ອເຮັດມາເບິດເດ້. ໂອ້ ຖືວ່າລຸງອາດໄປຢູ່ທະເລພຸ້ນເດ້ນີ້. ຢູ່ທະເລປີປາຍ. ຕິໂທ ພໍ່ແມ່ພີ່ນ້ອງ ແບບຢູ່ຫັ້ນຄືສຸດຍອດເລີຍ ຄວາມແຂງແຮງເນາະ. ຄັນວ່າຄົນບໍ່ແຂງແຮງນີ້ ເຂົາບໍ່ເອົາໄດ້ຢູ່ຫັ້ນເນາະ. ມັນກໍມີໂຊນວ່າໂຕນີ້ກະ ກະວ່າ ຕາມຄວາມຄິດຂອງຜູ້ຂ້າເອງຫັ້ນນະ. ອໍ ເຮົາເຮັດວຽກໜັກ ຮ່າງກາຍເຮົາມັນໃຊ້ງານຫຼາຍນະ ມັນສຸດລໍ ຄືລົດຄືຫຍັງນີ້ນະ. ອໍ ຜູ້ຂ້າຄິດເບິ່ງແລ້ວນະ. ໂດຍ ໂດຍ ເສັ້ນເອັນມັນເລີ່ມຫຍານໄປເນາະ ເອົາງ່າຍໆກໍໄດ້ ມັນບໍ່ເຄັ່ງບໍ່ຕຶງ. ແຕ່ທັງນີ້ທັງນັ້ນກໍເວົ້າແລ້ວ ຄືພະຍາດພະເຍົາເຮົາເອງຫັ້ນແຫຼະ. ໂດຍ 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 ແຕ່ວ່າເພິ່ນວ່າສາເຫດມັນເກີດມາຈາກໃສຫັ້ນນະ. ໂດຍ ຕາມຄວາມຄິດຂອງຊາວບ້ານເຮົາດອກອັນນີ້. ໂດຍ ໂດຍ ແຕ່ລຸງອາດໄປຢູ່ໄທແລ້ວກະກັບມາ ກັບມາແລ້ວລຸງອາດໄປຢູ່ເຊໂນບໍ ຫຼືວ່າລຸງອາດມາຢູ່ເມືອງຊົນເລີຍ? ໄປຢູ່ເຊໂນ. ໂອ້ ຢູ່ເຊໂນ ພີ່ນ້ອງ ບ່ອນທີ່ອັນເພິ່ນເຮັດເຮືອນເຮັດຊານໃຫ້ລຸງອາດນັ້ນເດ້ ພໍ່ແມ່ພີ່ນ້ອງ ຢູ່ຫັ້ນແຫຼະເນາະ. ໂດຍ ແລະລຸງອາດມາຢູ່ພີ້ແລ້ວກະ ລຸງອາດໄດ້ໄປກວດບໍ່ ທີ່ວ່າອັນເປັນສັ້ນອັນນີ້ຫະ ລຸງອາດ? ຕັ້ງແຕ່ມາຢູ່ເມືອງຊົນເຮົານີ້ບໍ? ໂດຍ ບໍ່ໄດ້ໄປແລ້ວ ບໍ່ວ່າງ ບໍ່ມີປັດໄຈ ຄືເພິ່ນວ່າແລ້ວ ເຮົາທັກໜ້າວິດຫຼັງຄືວ່າ. ໂດຍ ອໍ ກໍຄືບໍ່ໄດ້ໄປປິ່ນປົວເນາະ ເອົາງ່າຍໆກໍໄດ້. ບໍ່. ໂດຍ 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 ແຕ່ວ່າລຳບາກບໍ່ໃນການໃຊ້ຊີວິດນີ້ ລຸງອາດ? ລຳບາກຢູ່. ອໍ ມັນຕ້ອງສັ່ນແບບນີ້ຕະຫຼອດເລີຍບໍ່? ມັນກໍມີຊ່ວງແບບວ່າ ສົມມຸດວ່າເຮົາຄິດ ມັນໄປຕາມຄວາມຄິດໄດ້ ແບບວ່າ. ໂອ້ ໄປຕາມຄວາມຄິດ ສົມມຸດເຮົາຄິດຫຼາຍ ມັນກະ ມັນກະສັ່ນແຮງ. ໂອ້ ໂດຍ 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 ຖ້າເຮົາຄິດແຕ່ເລື່ອງເດີມໆ ຄິດເລື່ອງເກົ່າໆ ເລື່ອງເກົ່າຫັ້ນນະ. ໂດຍ ຄິດຢູ່ປົກກະຕິຫັ້ນນະ ມັນກະທຸເລົາລົງ. ໂອ້ ມັນກະຄ່ອຍໆລົງຊີ້ເນາະ. ໂດຍ ພໍເຮົາປ່ຽນຄວາມຄິດແລ້ວ ມັນໄປຕາມຄວາມຄິດເຮົານະ. ອໍ ອັນອາການສັ່ນນີ້ ຕາມຜູ້ຂ້າສັງເກດ. ໂດຍ ໂດຍ ສະແດງວ່າຕອນນີ້ ປັດຈຸບັນນີ້ ຄືລຸງອາດບໍ່ສາມາດເຮັດວຽກໜັກໄດ້ເດ້ນີ້. ແມ່ນ. ເຮັດວຽກໜັກກະບໍ່ໄດ້ ພໍ່ແມ່ພີ່ນ້ອງເອີຍເນາະ. ຄືວ່າເຫັນຢູ່ໃນຄລິບກ່ອນໆນັ້ນ ຕອນລຸງອາດຢູ່ເຊໂນ ຄືວ່າເຫັນສົມປູນນຳບໍ່? ໄປຊ່ອຍເພິ່ນຊື່ໆ. ໂອ້ ຊ່ອຍເພິ່ນເນາະ. ໂດຍ ໂດຍ ກໍຖືວ່າແບບເຮົາພໍເຮັດໄດ້ ເຮົາກໍຈະເຮັດຊ່ອຍເພິ່ນເນາະ. ແມ່ນ. ໂທ້ ພໍ່ແມ່ພີ່ນ້ອງເອີຍ ຖືວ່າໃຈສູ້ຫັ້ນແຫຼະເນາະ ໃຈສູ້ແລ້ວເພິ່ນກະທຳໄດ້ ພໍ່ແມ່ພີ່ນ້ອງເອີຍ. ບ່າວບັງກະຂໍຄົນລະໜຶ່ງຄວາມຄິດເຫັນເນາະ ວ່າພະຍາດນີ້ສາມາດຫາຍຂາດໄດ້ບໍ່ ຖ້າມີການປິ່ນປົວ ຖ້າມີການຮັກສາເນາະ ແລະເຮົາສາມາດໄປຮັກສາຢູ່ໃສໄດ້ແດ່ ພໍ່ແມ່ພີ່ນ້ອງ. ຊ່ອຍຄອມເມັນມາໄດ້ເນາະ ບາງທີມີຜູ້ຫຼັກຜູ້ໃຫຍ່ຢາກຊ່ອຍເຫຼືອໃນການປິ່ນປົວຮັກສາເພິ່ນ ພໍ່ແມ່ພີ່ນ້ອງ. ສາທຸແລ້ວ. ໂດຍ ກໍເປັນການດີເດີ ພໍ່ແມ່ພີ່ນ້ອງເດີ. ເພາະວ່າເບິ່ງຈາກການໃຊ້ຊີວິດຂອງເພິ່ນໄດ້ເລົ່າສູ່ຟັງນີ້ກໍລຳບາກ ເພິ່ນວ່າ ບໍ່ວ່າຈະເປັນການໄປການມາ. ແບບເຮົາໄປເຮົາມານີ້ ເຮົາຕ້ອງໄດ້ປະຄອງທາງຂ້າງ ປະຄອງໄມ້ ປະຄອງອີ່ຫຍັງໄປແມ່ນບໍ່ ຫຼືວ່າບໍ່ໄດ້ປະຄອງ? ກໍມີມາ ມີແດ່. ໂອ້ ມີແດ່. ແຕ່ວ່າເຮົາຊິຍ່າງໂດດໆໄປນີ້ບໍ່ໄດ້ເລີຍນີ້ເນາະ ເຮົາຕ້ອງຄ່ອຍໄປເນາະ. ຄ່ອຍໄປ. ໂອ້ ໂດຍໆ. ອັນນ່າ ໃຫ້ລະວັງທີ່ສຸດຄືການຖອຍຫຼັງ. ໂອ້ ການຖອຍຫຼັງ ຖືວ່າມັນອັນນັ້ນເລີຍບໍ່? ມັນຢາກລົ້ມ. ມັນເສຍຈັງຫວະງ່າຍ. ໂອ້ ເສຍຈັງຫວະງ່າຍ. ແຕ່ວ່າພໍ່ລຸງເຄີຍລົ້ມເຄີຍອັນນີ້ມາກ່ອນບໍ່? ບໍ່ ບໍ່ເຄີຍ. ໂອ້ ບໍ່ເຄີຍເນາະ. ຕັ້ງແຕ່ເປັນໂລກອັນນີ້ມາຍັງບໍ່ເຄີຍລົ້ມຈັກເທື່ອ. ໂດຍ. ມັນຍັງບໍ່ທັນໄດ້ແບບເກີດອຸບັດຕິເຫດນະ ພໍ່ແມ່ພີ່ນ້ອງ ກໍຄືເພິ່ນພະຍາຍາມປະຄອງຕົວເອງໄວ້ໃຫ້ມັນ ໂດຍ ແໜ້ນທີ່ສຸດ ພໍ່ແມ່ພີ່ນ້ອງ. ວ່າຖ້າຍາມເຂົ້າຫ້ອງນ້ຳເຂົ້າອີ່ຫຍັງນີ້ ລຸງອາດກະຄ່ອຍໆໄປຄ່ອຍໆມາເດີ ລຸງອາດເດີ. ໂດຍ. ບ່າວບາງກະເຫັນແລ້ວກະເປັນຫ່ວງເດ້ ພໍ່ແມ່ພີ່ນ້ອງ. ໂດຍ ຂອບຄຸນຂອບໃຈເດີ ບ່າວບາງ. ໂດຍ ເພາະວ່າເພິ່ນກະຢູ່ນຳຫຼານ ພໍ່ແມ່ພີ່ນ້ອງ ຫຼານເຫຼັນໄປແນວນີ້ແຫຼະເນາະ. ກະຢູ່ນຳຫຼານ ກິນຢູ່ນຳຫຼານເນາະ. ບັດເຂົ້ານ້ຳນີ້ເພິ່ນໄດ້ຊື້ບໍ່ ລຸງອາດ? ຊື້. ໂອ້ ເພິ່ນໄດ້ຊື້ ຊື້ເຂົ້າໂລ ເຂົ້າກະປ໋ອງນີ້ແຫຼະ. ອໍ ຊື້ເຂົ້າໂລ ຊື້ເຂົ້າຖົງນີ້ແຫຼະ. ໂດຍ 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 ໂດຍ. ມີເທົ່າໃດກໍຊື້ເທົ່ານັ້ນແຫຼະ. ອໍ ຫາໄດ້ເທົ່າໃດກໍຊື້ ຊື້ກໍມາປັນກັນກິນ. ໂດຍ ໂດຍ ໂດຍ. ກິນກໍ ເພາະວ່າລຸງອາດກະເຮັດວຽກເຮັດງານບໍ່ໄດ້ເດ້ ຕອນນີ້ກະເນາະ. ໂດຍ. ເພິ່ນກະຢູ່ນຳຫຼານນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ຫຼານເພິ່ນກໍດີເດ້ ພໍ່ແມ່ພີ່ນ້ອງເນາະ. ໃຫ້ເພິ່ນມາພັກພາອາໄສ ໃຫ້ເພິ່ນເບິ່ງແຍງກັນໄປ ພໍ່ແມ່ພີ່ນ້ອງ. ບ່າວບາງເຫັນນ້ອງສາຍຟ້າຢູ່ຜູ້ດຽວແລ້ວ ກໍມາເຫັນລຸງອາດອີກ ໂອ້ ແຮ່ງກວ່ານ້ອງສາຍຟ້າ. ນ້ອງສາຍຟ້າກໍຖືວ່າຍັງເປັນໄວລຸ້ນໜຸ່ມນ້ອຍຢູ່ພຸ້ນນະ. ແຕ່ວ່າລຸງອາດນີ້ເປັນຜູ້ເຖົ້າກໍຜູ້ໃຫຍ່ກໍວ່າໄດ້ ພໍ່ແມ່ພີ່ນ້ອງເນາະ. ແຕ່ວ່າເພິ່ນກໍສູ້ທົນເດ້ ພໍ່ແມ່ພີ່ນ້ອງ. ອະດີດຂອງເພິ່ນ ຊ່ວງໜ້າຝົນຫັ້ນເດ້ ຜູ້ຂ້າກໍທີ່ວ່າຫາຍໄປຊ່ວງໜຶ່ງ ກໍໄປເຮັດເຮືອນຢູ່ເໜືອພຸ້ນເດ້. ໂອ້ ໄປເຮັດເຮືອນຢູ່ເໜືອ ໄປຊ່ອຍເຂົານີ້ບໍ່? ໄປຮັບຈ້າງນີ້ບໍ່? ຮັບຈ້າງນັ້ນແຫຼະ ຮັບ ໂອ້ ສາຍບຸນນັ້ນແຫຼະ. ໂດຍ ໂດຍ ໂດຍ. ທາງສາຍບຸນ ທີມງານບ່າວຕຽງຕິດຕໍ່ມາ. ໂອ້ ຄັນຜູ້ຂ້າບໍ່ເປັນແບບຊີ້ນະ ຜູ້ຂ້າກໍພໍມີອາຊີບຢູ່ ເຮັດເຮືອນເຮັດຊານ ຜູ້ຂ້າກໍເຮັດໄດ້. ໂອ້ ສາມາດກໍ່ຝາໂບກຝາ ເຮືອນໄມ້ຜູ້ຂ້າເຮັດໄດ້. ໂອ້ ເຮືອນໄມ້ ເອົາຂຶ້ນເທິງຕອກຕະເປາະຕະປູໄດ້ໝົດ. ໄດ້. ເອົາ ແຕ່ວ່າເຮືອນດິນເດ້ ລຸງອາດເຮັດໄດ້ບໍ່? ບໍ່ໄດ້. ໂອ້ ແຕ່ວ່າສົມປໍສົມປູນພໍໄດ້ເນາະ. ໄດ້. ອໍ ພໍສົມປູນພໍໄດ້ ພໍ່ແມ່ພີ່ນ້ອງ. ແບບວ່າເຮົາເຄີຍເຮັດແລ້ວມັນຕິດເຮົາເນາະ. ມັນລຶ້ງກັບເຮົາ ປະມານນີ້ນະ. ໂດຍ ເຮົາເຮັດເປັນປະຈຳນະ ພໍ່ແມ່ພີ່ນ້ອງ. ກໍຄືປະສົບການລຸງອາດກໍເຄີຍຊິເຮັດເຮືອນເຮັດຊານມາກ່ອນນັ້ນແຫຼະ. ໂດຍ. ໄປເຮັດງານຢູ່ພຸ້ນດົນເຕີບບໍ່ ລຸງອາດ? ໄປໆມາໆນະ ປີລະເທື່ອສອງເທື່ອ. ອໍ ວ່າດົນກໍດົນຢູ່. ໂດຍ ໂດຍ. ລວມແລ້ວກໍປະມານ 10 ປາຍປີ 20 ປີຢູ່ແຫຼະ. ອໍ ໂດຍ ໂດຍ ໂດຍ. ແຕ່ເຮົາບໍ່ໄດ້ໄປແຊ່ເລີຍ ເຮົາໄປໆມາໆ. ອໍ ໄປໆມາໆເນາະ. ໂດຍ ໂດຍ. ຕອນທີ່ລຸງອາດໄປເຮັດງານ ອັນນຳເຂົາບ່າວຕຽງສາຍບຸນໄປເຮັດເຮືອນເຮັດຊານນີ້ ກໍຖືວ່າຫຼາຍເດືອນເຕີບບໍ່? ກໍຈົນເດືອນ 11. ອໍ ເບິດວຽກແລ້ວກໍລົງມາ. ອໍ ຢູ່ແຖວເຊໂປນພຸ້ນບໍ່? ໂດຍ. ໄກເດ້ພໍ່ແມ່ພີ່ນ້ອງ ໄປນອນຢູ່ພຸ້ນເລີຍ. ນອນຢູ່ພຸ້ນເລີຍ. ໂອ້ ໄປທ່ຽວແລກກັນເດືອນໜຶ່ງບໍ່ ເດືອນໜ້ອຍໆນີ້ແຫຼະ. ອໍ ແຕ່ຮອບສອງ 2 ເດືອນກວ່າ. 2 ເດືອນກວ່າ. ເປັນແລ້ວຢູ່ທາງພຸ້ນມ່ວນຢູ່ບໍ່? ກໍພໍຢູ່. ອໍ ການຫາຢູ່ຫາກິນກໍສະດວກບໍ່ທາງນັ້ນ? ສະດວກຢູ່ໄດ໋ ບ້ານ ອໍ ກຸງຊຸມເຢັນຢູ່ໄດ໋. ໂດຍ ໂດຍ ນ້ຳໄຫຼໄຟສະຫວ່າງຢູ່ໄດ໋ເນາະ. ໂດຍ ໂດຍ ນີ້ແຫຼະ ກໍຄືເຮົາມາຖາມມາເລື່ອງລາວຊີວິດຂອງລຸງອາດ ພໍ່ແມ່ພີ່ນ້ອງ ໃຫ້ FC ໄດ້ເຫັນເນາະ. ບາງທີວ່າເພິ່ນບໍ່ໄດ້ມີການຖ່າຍຄລິບ ຫຼືວ່າບໍ່ມີໃຜເຂົ້າມາຫາເພິ່ນນີ້ ຕັ້ງແຕ່ເດືອນ 12 ພໍ່ແມ່ພີ່ນ້ອງ ກະ ແມ່ນ ເດືອນ 1 ເດືອນ 2 ເດືອນ 3 ເດືອນ 4 ເດືອນ ຮະ ຕັ້ງແຕ່ເດືອນ 11 ກໍເດືອນ 3 ເນາະ. ດຽວນີ້ເດືອນ 3 ເດືອນ 4 ເດືອນລາວ ປະມານ 3-4 ເດືອນເນາະ. ກວ່າແລ້ວ ກວ່າແລ້ວເນາະ ຕັ້ງແຕ່ເດືອນລາວເດ້ ພໍ່ແມ່ພີ່ນ້ອງເອີຍ. ກ່ອນນັ້ນ ກ່ອນໜ້ານັ້ນກໍເກືອບ 4 ເດືອນ. ອໍ ໃນຖານະທີ່ເຮົາໄປເຮັດເຮືອນ ເຮົາກໍບໍ່ໄດ້ເຂົ້າຄລິບເດ້. ອໍ ໂດຍ ແຕ່ວ່າເພິ່ນແນະນຳໃຫ້ໄປເຮັດວຽກນຳ ກະລຸງອາດກໍໄປເຮັດວຽກນຳເພິ່ນປະມານນີ້ເນາະ. ໂດຍ ໂດຍ ໂດຍ. ເອົ້າ ພໍ່ແມ່ພີ່ນ້ອງເອີຍເນາະ ໃຜທີ່ເບິ່ງຄລິບນີ້ແລ້ວມີຄວາມຄິດເຫັນຈັ່ງໃດແດ່ເນາະ ດູຕົນສົງສານລຸງອາດເດ້ເນາະ ບໍ່ວ່າຈະເປັນການເວົ້າການຈາອີ່ຫຍັງກະສັ່ນໄປໝົດຕົນໂຕ ພໍ່ແມ່ພີ່ນ້ອງເນາະ. ພະຍາດ ພະຍາດນີ້ສາມາດປິ່ນປົວ ແລະ ຫາຍຂາດໄດ້ບໍ່? ພໍ່ແມ່ພີ່ນ້ອງຊ່ອຍຄອມເມັນມາໄດ້ເດີ FC ເດີ. ໂດຍ ໃຫ້ກຳລັງໃຈລຸງອາດ ພໍ່ແມ່ພີ່ນ້ອງເນາະ ທຸກຄົນ. ຖ້າວ່າເປັນຈັ່ງໃດກະຈຶ່ງຕິດຕໍ່ສອບຖາມມາໄດ້ທາງເຟສບຸກ ບ່າວບ່າງ ຜູ້ໄທ ພໍ່ແມ່ພີ່ນ້ອງເນາະ ເປັນພາສາໄທເລີຍເດີພີ່ນ້ອງເດີ. ເປັນກຳລັງໃຈໃຫ້ລຸງອາດສູ້ຕໍ່ໄປ ລຸງອາດເນາະ. ເພິ່ນກະດີໃຈ ບ່າວບ່າງກະດີໃຈເດ້ ພໍ່ແມ່ພີ່ນ້ອງ ເຫັນລູກຫຼານເພິ່ນຮັກແພງລຸງອາດ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າເພິ່ນຢູ່ໄກກະ ບ່າວບ່າງກະບໍ່ສາມາດໄປໄດ້ແຫຼະ ອັນນີ້ກະຢູ່ໃກ້ໆກັນ ກະໄປໄດ້ ໄປມາຫາສູ່ກັນໄດ້ ພໍ່ແມ່ພີ່ນ້ອງ. ເອົາ ທ້າຍສຸດນີ້ຂໍໃຫ້ FC ແລະ ພໍ່ແມ່ພີ່ນ້ອງທີ່ເຄົາລົບຮັບຊົມເບິ່ງ ບໍ່ຂ້າມໂຄສະນາ ເປັນກຳລັງໃຈໃຫ້ຕະຫຼອດ ໃຫ້ຢູ່ດີມີແຮງ ບຸນຄ້ຳນຳສູ່ເດີພີ່ນ້ອງເດີ. ເອົາ ດຽວບ່າວບ່າງຈະຈົບຄລິບໄວ້ພຽງສ່ຳນີ້ເດີ ລຸງອາດເດີ. ໂດຍ ໂດຍ ໄດ້ເດີ ບ່າວບ່າງເດີ ທີ່ມາແວະຢ້ຽມຢາມເດີ. ໂດຍ ຂໍໃຫ້ອາຍຸໝັ້ນຂວັນຍືນ ປາສະຈາກໂລກໄພໄຂ້ເຈັບ ໄດ້ຍອດແຊປັງໆໆຂຶ້ນ. ໂດຍ ຂອບໃຈລຸງອາດເດີ. ໂດຍ ເອົາ ມານີ້ແຫຼະທຸກຄົນເອີຍເນາະ ບ່າວບ່າງກະຊິໄດ້ຈົບຄລິບໄວ້ພຽງສ່ຳນີ້ເນາະ. ໃຜມີຄວາມຄິດເຫັນຈັ່ງໃດແດ່ເນາະ ຢາກຊ່ວຍເຫຼືອລຸງອາດ ຫຼືວ່າຢາກໃຫ້ກຳລັງໃຈລຸງອາດ ກະຊ່ວຍຄອມເມັນຄົນລະໜຶ່ງຄອມເມັນ ພໍ່ແມ່ພີ່ນ້ອງ. ບາຍບາຍທຸກຄົນ.